là hạt bụi, người đã lên tàu đi xa. Khi quê hương còn chìm đuối, người đã lên tàu đi xa. Khi tôi còn là hạt bụi, người đã lên tàu đi xa. ທ່ານຜູ້ຊົມ, ຕະຫຼອດໄລຍະ 80 ປີແຫ່ງການສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ, ໂດຍພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງພັກຄອມມູນິດຫວຽດນາມ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດຫວຽດນາມມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ບໍ່ຢຸດຢັ້ງ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນດີຂຶ້ນເທື່ອລະກ້າວ ແລະ ຍັງໄດ້ຮັບຄວາມໄວ້ເນື້ອເຊື່ອໃຈໃນເວທີພາກພື້ນ ແລະ ສາກົນ, ພ້ອມການສ້າງສາປະເທດຊາດຫວຽດນາມໃຫ້ເປັນປະເທດຊາດທີ່ມີເອກະລາດ, ປະຊາທິປະໄຕ, ສິດສະເໝີພາບ. ແລະ ພົບກັນມື້ນີ້ ທາງທີມງານລາຍການຫວນຄືນມູນເຊື້ອ ຈະໃຫ້ບັນດາທ່ານມາຕິດຕາມຮັບຊົມພິທີສະເຫຼີມສະຫຼອງວັນຊາດ ສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ 2 ກັນຍາ 1945 ຫາ 2 ກັນຍາ 2025. ເຊີນທ່ານຕິດຕາມຮັບຊົມ. ເພື່ອຫວນຄືນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ຊຸດທີ່ມີຄວາມໝາຍຄວາມສຳຄັນນັ້ນ, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ຈັດພິທີປາຖະກະຖາສະເຫຼີມສະຫຼອງວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີຂຶ້ນ, ໂດຍມີການນຳກະຊວງປ້ອງກັນປະເທດ, ເອກອັກຄະລັດຖະທູດຫວຽດນາມປະຈຳລາວ ພ້ອມດ້ວຍແຂກທີ່ຖືກເຊີນ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ພິທີໄດ້ຍົກໃຫ້ເຫັນບັນດາການເຄື່ອນໄຫວໃນພາລະກິດຕໍ່ສູ້ປົດປ່ອຍຊາດ. ໃນນັ້ນ, ວັນທີ 2 ກັນຍາ ປີ 1945 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງໃຫຍ່ຂອງປະເທດສາທາລະນະລັດສັງຄົມນິຍົມຫວຽດນາມ, ເປັນວັນທີ່ປະທານໂຮຈິມິນໄດ້ປະກາດເອກະລາດ, ປະກາດສ້າງຕັ້ງສາທາລະນະລັດປະຊາທິປະໄຕຫວຽດນາມໃນເມື່ອກ່ອນ. ໃນປັດຈຸບັນ, ສາທາລະນະລັດສັງຄົມນິຍົມຫວຽດນາມ ເປັນວັນທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດຂອງຫວຽດນາມ. ຕະຫຼອດໄລຍະເວລາ 80 ປີຜ່ານມາ, ພາຍໃຕ້ການນຳພາຊີ້ນຳອັນປີຊາສາມາດ ແລະ ສະຫຼາດສ່ອງໃສຈາກການນຳສູງຂອງພັກຄອມມູນິດຫວຽດນາມໃນແຕ່ລະລຸ້ນ, ນັບແຕ່ອະດີດຈົນເຖິງປັດຈຸບັນ, ສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງໃນພາລະກິດປົດປ່ອຍຊາດ, ກໍຄືພາລະກິດແຫ່ງການປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ ເຕີບໃຫຍ່ເຂັ້ມແຂງໃນທຸກດ້ານ, ອັນໄດ້ເຮັດໃຫ້ສາທາລະນະລັດສັງຄົມນິຍົມຫວຽດນາມ ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊີວິດການເປັນຢູ່ຂອງປະຊາຊົນຫວຽດນາມດີຂຶ້ນເລື້ອຍໆ ແລະ ສະຖານະບົດບາດຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນເວທີພາກພື້ນ ແລະ ສາກົນ ໄດ້ຮັບການເຊີດຊູຂຶ້ນຢ່າງບໍ່ຢຸດຢັ້ງ. ນັບແຕ່ມື້ມີພັກຄອມມູນິດອິນໂດຈີນເປັນຕົ້ນມາ, ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດຂອງສອງຊາດ ຫວຽດນາມ-ລາວ ໄດ້ກ້າວເຂົ້າສູ່ລວງເລິກ ໂດຍແມ່ນປະທານ ໂຮຈິມິງ ຜູ້ນຳທີ່ຍິ່ງໃຫຍ່ ກໍຄືປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກ ເປັນຜູ້ປູພື້ນຖານ ແລະ ປະຊາຊົນສອງຊາດໄດ້ພ້ອມກັນສືບຕໍ່ບຳລຸງຄູນສ້າງ ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ກໍໄດ້ສືບທອດເປັນສາຍພົວພັນທີ່ເປັນແບບຢ່າງ ບໍລິສຸດຜຸດຜ່ອງຜ່ອງໃສ ແລະ ກໍສະເໝີຕົ້ນສະເໝີປາຍ ແລະ ເປັນຄວາມສາມັກຄີທີ່ຫາຍາກໃນການພົວພັນສາກົນ ແລະ ເປັນປັດໄຈຮັບປະກັນໃຫ້ແກ່ໄຊຊະນະແຫ່ງພາລະກິດຂອງການປະຕິວັດຂອງແຕ່ລະປະເທດ ແລະ ເປັນມູນມໍລະດົກອັນລ້ຳຄ່າຂອງທັງສອງປະເທດພວກເຮົາ. ການຮ່ວມມືຂອງສອງປະເທດລາວ-ຫວຽດນາມ ແມ່ນຄວາມໝັ້ນແກ່ນຂອງສາຍພົວພັນລະຫວ່າງສອງປະເທດພວກເຮົາ. ເຖິງແມ່ນວ່າສະພາບແວດລ້ອມຂອງໂລກ ກໍຄືສາກົນ ໄດ້ຜັນແປໄປຢ່າງໄວວາສັບສົນ, ມີທັງກາລະໂອກາດ ແລະ ກໍມີສິ່ງທ້າທາຍທົດສອບນານາປະການກໍຕາມ, ແຕ່ວ່າພັກລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ກໍໄດ້ເອົາໃຈໃສ່ເພີ່ມທະວີສ້າງໃຫ້ການພົວພັນຮ່ວມມືຂອງສອງຊາດຍິ່ງເພີ່ມພູນຄູນສ້າງໃຫ້ອຸດົມສົມບູນຂຶ້ນ ແລະ ກໍໄດ້ຮັບການປັບປຸງຍົກລະດັບຂຶ້ນທາງດ້ານປະລິມານ ແລະ ຄຸນນະພາບ ໃຫ້ສູງຂຶ້ນເລື້ອຍໆຫັ້ນແຫຼະ ແລະ ເນື້ອໃນຂອງການຮ່ວມມືກໍນັບມື້ນັບເຂົ້າສູ່ລວງເລິກຢ່າງແທ້ຈິງ. ກົນໄກ ແລະ ວິທີການຕ່າງໆ ແມ່ນໄດ້ເອີ້ນວ່ານັບມື້ນັບຂະຫຍາຍຕົວ ແລະ ນັບທັງການພົວພັນຮ່ວມມືລະຫວ່າງທ້ອງຖິ່ນ ກໍຄືທາງສູນກາງ ກໍຄືຂະແໜງການຕ່າງໆ ກໍໄດ້ມີການຮ່ວມມືຢ່າງສະໜິດແໜ້ນ ແລະ ໃນນັ້ນການຮ່ວມມືພາກສ່ວນຂົງເຂດເສດຖະກິດ, ການຜະລິດ, ທຸລະກິດ ກໍມີມູນຄ່ານັບມື້ນັບຫຼາຍຂຶ້ນ ແລະ ປະສິດທິຜົນຂອງການຮ່ວມມືກໍເອີ້ນວ່າດີຂຶ້ນ. ພິເສດແມ່ນການເພີ່ມທະວີການພົວພັນທາງດ້ານການເມືອງ ແລະ ການແລກປ່ຽນຖອດຖອນບົດຮຽນທາງດ້ານແນວຄິດ, ທິດສະດີ, ກໍຄືດ້ານພຶດຕິກຳ, ການກໍ່ສ້າງບຳລຸງຍົກລະດັບພະນັກງານ, ດ້ານການຕ່າງປະເທດ, ດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ອັນນັ້ນກໍໄດ້ມີການພົວພັນກັນຢ່າງສະໜິດແໜ້ນ ແລະ ຕໍ່ກັບວຽກງານພົວພັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ທັງສອງກະຊວງພວກເຮົາກໍໄດ້ມີການພົວພັນ ໂດຍສະເພາະແມ່ນໄດ້ມີການພົວພັນເອົາບັນດານາຍທະຫານ ໄດ້ໄປສຶກສາອົບຮົມຍົກລະດັບຢູ່ທາງເພື່ອນຫວຽດນາມນີ້ກໍມີຫຼາຍເນາະ. ມາຮອດເວລານີ້ກໍມີຫຼາຍສະຫາຍໄດ້ກາຍເປັນພະນັກງານຢູ່ໃນຂັ້ນສູງ ແລະ ກໍມີຫຼາຍສະຫາຍກໍໄດ້ເປັນພະນັກງານທີ່ດີເດັ່ນໃນການນຳພາໃນແຕ່ລະຂົງເຂດວຽກງານ. ເວົ້າໄດ້ວ່າ ບັນດາສະຫາຍທີ່ໄດ້ໄປຝຶກຝົນຫຼໍ່ຫຼອມ ໄປຮ່ຳຮຽນຢູ່ຫວຽດນາມຫັ້ນ ແມ່ນມີຄວາມສາມາດພຽງພໍໃນການຮັບປະກັນໃນການນຳພາບັນຊາໃຫ້ແກ່ກອງທັບປະຊາຊົນລາວ, ໂດຍສະເພາະແມ່ນຢູ່ບັນດາກົມກອງ, ກຳລັງຫຼວງ ແລະ ກຳລັງທ້ອງຖິ່ນ. Con là hạt bụi, người đã lên tàu đi xa. Khi quê hương còn chìm đuối, người đã lên tàu đi xa. Khi tôi còn là hạt bụi, người đã lên tàu đi xa. Khi bên nhà rồng đầy nước mắt, dấu chân bác nhặt chốt đầy. ຄືຮູ້ນຳກັນແລ້ວວ່າ ລາວ-ຫວຽດນາມ ແມ່ນສອງປະເທດອ້າຍນ້ອງທີ່ມີຊາຍແດນຕິດຈອດກັນ, ເປັນສອງປະເທດທີ່ເຄີຍຕົກຢູ່ໃນຊະຕາກຳອັນດຽວກັນ ແລະ ໄດ້ສ້າງຄວາມສາມັກຄີຊ່ວຍເຫຼືອກັນ, ຮ່ວມເປັນຮ່ວມຕາຍ, ຮ່ວມທຸກຮ່ວມສຸກ, ເຂົ້າເມັດຫັກ ຜັກເສັ້ນດຽວກໍບິແບ່ງກັນກິນ, ຮ່ວມສູ້ຮົບຢູ່ໃນຄຸ້ມຄອງອັນດຽວກັນ. ເວົ້າໄດ້ວ່າບໍ່ມີແບບຢ່າງໃດໆໃນໂລກ ທີ່ຈະແໜ້ນແຟ້ນເທົ່າກັບນ້ຳໃຈສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ, ເຊິ່ງປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງໄດ້ສ້າງຂຶ້ນ. ຕະຫຼອດໄລຍະຜ່ານມາ, ພັກລັດ, ກອງທັບ, ແລະ ປະຊາຊົນລາວຈົດຈຳລ້ຳລຶກຢູ່ສະເໝີ ແລະ ຮັບຮູ້ຢ່າງເລິກເຊິ່ງວ່າ ທຸກໄຊຊະນະໃນພາລະກິດປະຕິວັດເພື່ອປົດປ່ອຍຊາດລາວໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ ລ້ວນແຕ່ຕິດພັນກັບຄວາມສາມັກຄີ ແລະ ການຊ່ວຍເຫຼືອອັນລ້ຳຄ່າຂອງພາກລັດ, ຂອງກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ. ປະທານ ໂຮຈິມິນ ຜູ້ຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ທີ່ແສນເຄົາລົບຮັກ, ຜູ້ທີ່ໄດ້ກໍ່ສ້າງຮາກຖານ ແລະ ເປັນແວ່ນແຍງສາຍແຈ້ງ, ເຊິ່ງໄດ້ຮັບການເພີ່ມພູນຄູນສ້າງຈາກຮຸ່ນການນຳປະຕິວັດຂອງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ, ໄດ້ກາຍເປັນມໍລະດົກອັນລ້ຳຄ່າໃຫ້ແກ່ສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ຕະຫຼອດມາ. Câu hát dân ca của quê mình quan họ đến với nhau. Người ơi, người ơi, đừng về. Em ở bên Tây, anh ở bên Đông, hai đứa nghe chung tiếng gà gáy sáng. Đất nước Chăm Pa, đất nước Tiên Rồng, chung bước đi lên xây đắp mối tình. Tình Việt Lào anh em, tình Việt Lào anh em, mãi mãi không bao giờ phai. ຂ້າພະເຈົ້າ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ຮູ້ສຶກພາກພູມໃຈເປັນຢ່າງຍິ່ງ ເນື່ອງໃນໂອກາດວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ທີ່ຈະໝູນວຽນມາເຖິງໃນມໍ່ໆນີ້. ເວົ້າເຖິງວີລະກຳອັນລ້ຳເລີດຂອງປະຊາຊົນຊາວຫວຽດນາມ ກໍຄືຊາດຫວຽດນາມ ຕ້ອງລຳລຶກເຖິງບຸນຄຸນການນຳພາຂອງປະທານໂຮຈິມິງຜູ້ຍິ່ງໃຫຍ່ ເຊິ່ງເປັນຜູ້ກໍ່ຕັ້ງເຕົ້າໂຮມປະເທດຊາດຫວຽດນາມ, ນຳພາປະຊາຊົນຫວຽດນາມຕໍ່ສູ້ກູ້ຊາດຕ້ານຈັກກະພັດ ແລະ ສາມາດເອົາຊະນະເຕົ້າໂຮມປະເທດຊາດໄດ້ຢ່າງສົມບູນ, ຍາດເອົາເອກະລາດມາສູ່ປວງຊົນຊາວຫວຽດນາມທັງຊາດ. ພາຍໃຕ້ການນຳພາໂດຍກົງຮອບດ້ານຂອງປະທານໂຮຈິມິງຜູ້ຍິ່ງໃຫຍ່ ທີ່ໄດ້ເສຍສະຫຼະເລືອດເນື້ອຊີວິດທັງກາຍໃຈ ນຳພາປະຊາຊົນຊາວຫວຽດນາມຕໍ່ສູ້ກູ້ຊາດ ຕ້ານກັບຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໄດ້ຮັບໄຊຊະນະຢ່າງຍິ່ງໃຫຍ່, ສາມາດສ້າງຕັ້ງ ຫຼື ສະຖາປະນາປະເທດສາທາລະນະລັດສັງຄົມນິຍົມຫວຽດນາມຂຶ້ນໃນວັນທີ 2 ກັນຍາ 1945. ຫຼັງຈາກນັ້ນ ປະເທດຫວຽດນາມກໍໄດ້ກ້າວເຂົ້າສູ່ໄລຍະທີສອງ ທີ່ເປັນໄລຍະຕໍ່ສູ້ກູ້ຊາດກັບຈັກກະພັດລ່າເມືອງຂຶ້ນແບບໃໝ່. ຕະຫຼອດໄລຍະຕໍ່ສູ້ກູ້ຊາດ ປະຊາຊົນຊາວຫວຽດນາມໄດ້ພິສູດໃຫ້ໂລກເຫັນວ່າ ນ້ຳໃຈຄວາມຮັກຊາດອັນສູງສົ່ງຂອງປະຊາຊົນຊາວຫວຽດນາມ ບໍ່ມີການສະທ້ານຢ້ານກົວຕໍ່ຈັກກະພັດໂຕໃດໃນໂລກນີ້. ເຖິງຈະຍິ່ງໃຫຍ່ສ່ຳໃດກໍບໍ່ສາມາດເອົາຊະນະຈິດໃຈຄວາມຮັກຊາດຂອງປະຊາຊົນຊາວຫວຽດນາມໄດ້. ໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ, ເວົ້າລວມເວົ້າສະເພາະແມ່ນພັກຄອມມູນິດຫວຽດນາມ ໄດ້ນຳພາປະຊາຊົນຊາວຫວຽດນາມຕໍ່ສູ້ປົດປ່ອຍຊາດໄດ້ສຳເລັດ. ເວົ້າລວມແລ້ວ ປະເທດຫວຽດນາມອ້າຍນ້ອງ ເປັນປະເທດທີ່ເຕັມປ່ຽມໄປດ້ວຍຄວາມຈົງຮັກພັກດີ, ຄວາມເສຍສະຫຼະອັນຍິ່ງໃຫຍ່, ຄວາມຮັກຫອມຕໍ່ສັນຕິພາບ. ປະຊາຊົນຊາວຫວຽດນາມເວລາໃດກໍມີຄວາມຈົງຮັກພັກດີຕໍ່ພັກຄອມມູນິດຫວຽດນາມ ແລະ ຢືນຄຽງຂ້າງ ແລະ ສະໜັບສະໜູນຕໍ່ພັກຄອມມູນິດຫວຽດນາມ. ຕົກມາຍຸກໃນປັດຈຸບັນເປັນຍຸກໃນການພັດທະນາສ້າງສາປະເທດຊາດ ແລະ ການຊ່ວງໄລຍະຫັນປ່ຽນໃໝ່, ປະເທດຫວຽດນາມກໍກາຍເປັນປະເທດໜຶ່ງທີ່ມີໃບໜ້າໃບຕາອັນໃໝ່, ນຳພາປະເທດຊາດກ້າວຂຶ້ນຢ່າງກ້າວກະໂດດ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນທີ່ເຄີຍທຸກຍາກຂາດເຂີນໃນເມື່ອກ່ອນ, ໃນປັດຈຸບັນນີ້ ສາມາດເວົ້າໄດ້ວ່າ ປະຊາຊົນຊາວຫວຽດນາມມີຄວາມຜາສຸກຮົ່ມເຢັນຢ່າງສົມບູນ. ຕໍ່ກັບສາຍພົວພັນລະຫວ່າງ ສປປ ລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ກະມີມູນເຊື້ອມາຕັ້ງແຕ່ດຶກດຳບັນ, ໂດຍລວມແລ້ວ ສາມຊາດອິນໂດຈີນ ລາວ ຫວຽດນາມ ກຳປູເຈຍ ກໍໄດ້ມີການຕໍ່ສູ້ຮ່ວມຄຽງບ່າຄຽງໄຫຼ່ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນນະ. ພາຍຫຼັງທີ່ທັງສາມປະເທດໄດ້ມີພັກນຳພາເປັນຂອງຕົນເອງແລ້ວ, ລາວ ແລະ ຫວຽດນາມຍັງສືບຕໍ່ຄຽງບ່າຄຽງໄຫຼ່ ຮ່ວມຄຸ້ມຄອງສູ້ຮົບຢ່າງທໍລະຫົດອົດທົນ, ບໍ່ສາມາດແຍກກັນໄດ້. ຄວາມສາມັກຄີຮັກແພງລະຫວ່າງປະຊາຊົນລາວ ແລະ ປະຊາຊົນຫວຽດນາມ ປຽບສະເໝືອນອ້າຍນ້ອງຮ່ວມອຸທອນດຽວກັນ. ກ່ອນໜ້ານີ້ ບໍ່ວ່າຈະມີອຸປະສັກໃດໆເກີດຂຶ້ນ, ລາວ ແລະ ຫວຽດນາມກໍຍັງຄຽງບ່າຄຽງໄຫຼ່ກັນ, ຈັບມືກັນຜ່ານຜ່າ. ຕົກມາຍຸກປັດຈຸບັນ ເຊິ່ງເປັນຍຸກໂລກາພິວັດ ແລະ ລະບົບເສດຖະກິດມີການຂະຫຍາຍຕົວ, ມີສິ່ງທ້າທາຍຫຼາຍໆດ້ານ, ແຕ່ບໍ່ສາມາດມາສະກັດກັ້ນ ແລະ ແບ່ງແຍກຄວາມສາມັກຄີຮັກແພງລະຫວ່າງລາວ ແລະ ຫວຽດນາມ. ເວົ້າລວມ, ເວົ້າສະເພາະຄວາມສາມັກຄີລະຫວ່າງສອງກອງທັບປະຊາຊົນຫວຽດນາມ ອ້າຍນ້ອງກັບກອງທັບປະຊາຊົນລາວ, ເວລາໃດພວກເຮົາກໍຮັກສາມູນເຊື້ອຄວາມສາມັກຄີຮັກແພງ, ມູນເຊື້ອການສູ້ຮົບແບບພິເສດ. ພວກເຮົາຕົກຍຸກໃດ ຍຸກສະໄໝໃດ ກໍພ້ອມພຽງຮຽງໜ້າກັນ, ຮັກສາມູນເຊື້ອ ແລະ ພ້ອມພຽງຮຽງໜ້າກັນ, ພ້ອມກັນກ້າວຂຶ້ນ ປົກປັກຮັກສາປະເທດຊາດ, ເຮັດໃຫ້ປະເທດຊາດຂອງພວກເຮົາທັງສອງມີຄວາມສະຫງົບ, ມີສະຖຽນລະພາບທາງການເມືອງຢ່າງໝັ້ນຄົງ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ລາວຫວຽດນາມເປັນປະເທດບ້ານໃກ້ເຮືອນຄຽງທີ່ສະໜິດສະໜົມ, ມີສາຍພູຫຼວງ ແລ້ວກະມີແມ່ນ້ຳລຳເຊ ແລ້ວກະມີເສັ້ນຊາຍແດນແຕ່ຍາວຢຽດແຕ່ເໜືອຮອດໃຕ້. ປະຊາຊົນສອງຊາດລາວຫວຽດນາມມີການພົວພັນຮ່ວມມືນຳກັນແຕ່ດຶກດຳບັນ. ສາຍພົວພັນດັ່ງກ່າວໄດ້ກຳເນີດເກີດຂຶ້ນໂດຍຜ່ານຂະບວນການປະຕິວັດມາຫຼາຍຍຸກຫຼາຍສະໄໝ. ປະຊາຊົນສອງຊາດລາວຫວຽດນາມເຄີຍໄດ້ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມສຸກຮ່ວມທຸກ, ຮ່ວມເປັນຮ່ວມຕາຍນຳກັນ. ຕໍ່ກັບສາຍພົວພັນດັ່ງກ່າວເນາະ, ປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ທີ່ແສນເຄົາລົບຮັກ ກໍໄດ້ສ້າງສາຍພົວພັນມິດຕະພາບຂອງເຮົານີ້ຂຶ້ນມາ ແລ້ວໄດ້ຮັບການທະນຸຖະໜອມ ໂດຍຜ່ານບັນດາການນຳພັກລັດຂອງສອງປະເທດ ກໍຄືປະຊາຊົນສອງຊາດລາວຫວຽດນາມ ໄດ້ພ້ອມກັນທະນຸຖະໜອມ ແລະ ກະເພີ່ມພູນຄູນສ້າງສາຍພົວພັນດັ່ງກ່າວເປັນຕະຫຼອດມາ. ໃນນີ້ເຊິ່ງສະແດງອອກຖືວ່າໃນສະໄໝຕໍ່ສູ້ກູ້ຊາດເນາະ, ປະຊາຊົນສອງຊາດ ກໍຄືສອງກອງທັບລາວຫວຽດນາມພວກເຮົາ ໄດ້ຮ່ວມໃນຄຸ້ມຄອງດຽວກັນ ດ້ວຍຄວາມບໍລິສຸດຜຸດຜ່ອງເນາະ, ນ້ຳໃຈເສຍສະຫຼະ ຊື່ສັດບໍລິສຸດຕໍ່ກັນ ດ້ວຍຈິດໃຈເຂົ້າມິດຮັກ ຜັກເສັ້ນໜຶ່ງກໍບິແບ່ງປັນກັນ, ຮ່ວມຊະຕາກຳ ແລະ ມີຈຸດປະສົງອັນດຽວກັນ ແລະ ກະຮ່ວມອຸດົມການອັນດຽວກັນ. ໃນນັ້ນໄດ້ມີການຮ່ວມມືກັນໃນການຕໍ່ສູ້ຕ້ານກັບສັດຕູໂຕດຽວກັນ ເພື່ອຍາດເອົາເອກະລາດ, ສັນຕິພາບ, ນຳເອົາຄວາມສົມບູນພູນສຸກ ແລະ ຄວາມອີ່ມໜຳສຳລານມາສູ່ປະຊາຊົນສອງຊາດຂອງພວກເຮົາ. ການຮ່ວມສຳພັນສູ້ຮົບລາວຫວຽດນາມໄດ້ກາຍເປັນກ້ອນກຳລັງແຫ່ງຄວາມສາມັກຄີພິເສດຂອງສອງຊາດ, ເຊິ່ງເປັນປັດໄຈໃນການຕັດສິນຊີ້ຂາດ ແລະ ນຳໄປສູ່ໄຊຊະນະໃຫ້ແກ່ການປະຕິວັດ. ສາຍສຳພັນດັ່ງກ່າວໄດ້ຮັບການເພີ່ມພູນຄູນສ້າງ ແລະ ເສີມຂະຫຍາຍໄປຢ່າງດີ, ເຊິ່ງອາດເວົ້າໄດ້ວ່າບໍ່ສາມາດຕັດແຍກອອກຈາກກັນໄດ້ ແລະ ກະມີໜຶ່ງບໍ່ມີສອງໃນໂລກ. ຄືດັ່ງປະທານໄກສອນ ພົມວິຫານ ທີ່ໄດ້ຢືນຢັນວ່າ ເຖິງວ່າພູຈະຖືກເຊາະເຈື່ອນ, ແມ່ນ້ຳລຳເຊຈະເຫືອດແຫ້ງ, ແຕ່ສາຍພົວພັນມິດຕະພາບລາວຫວຽດນາມຈະໝັ້ນຄົງທະນົງແກ່ນຕະຫຼອດກາລະນານ. ດັ່ງຄຳເວົ້າຂອງປະທານໂຮຈິມິນ ທີ່ໄດ້ກ່າວໄວ້ວ່າ ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍ ຂວາງກັ້ນກະດຸ້ງໄປ, ສອງຊາດລາວຫວຽດໄດ້ ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງ ບໍ່ເລິກປຸ້ນປານໄດ້. ການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແມ່ນນັບມື້ນັບໄດ້ຮັບການພັດທະນາກ້າວເຂົ້າສູ່ລວງເລິກແທ້ຈິງ, ມີປະສິດທິພາບ, ມີປະສິດທິຜົນ ແລະ ກໍປາກົດຜົນເປັນຈິງໃນທຸກຂົງເຂດວຽກງານ, ປະກອບສ່ວນອັນສຳຄັນເຂົ້າໃນການຮັກສາສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາຢູ່ພາກພື້ນ ແລະ ກໍຄືຢູ່ໃນໂລກ. ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງກອງທັບ ແມ່ນຍິ່ງໄດ້ຮັບການເຕີບໃຫຍ່ຂະຫຍາຍຕົວ ແລະ ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ, ເຊິ່ງສະແດງອອກໃນໄລຍະຜ່ານມາ ການຮ່ວມມືໃນຂົງເຂດວຽກງານປ້ອງກັນຊາດລະຫວ່າງສອງກອງທັບລາວ-ຫວຽດນາມ ແມ່ນໄດ້ຮັບການເພີ່ມທະວີ ແລະ ພັດທະນາ ແລະ ກາຍເປັນເສົາຄ້ຳຫຼັກຂອງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັກສາສັນຕິພາບ, ບໍ່ວ່າຈະເປັນທາງດ້ານການເມືອງ, ສັງຄົມ, ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຕົນເອງ. ເຊິ່ງໃນໄລຍະຜ່ານມາ, ການຮ່ວມມືລະຫວ່າງສອງກອງທັບ ກໍຄືລະຫວ່າງຢູ່ຂົງເຂດວຽກງານປ້ອງກັນຊາດນີ້ ຖືວ່າພວກເຮົາໄດ້ມີການແລກປ່ຽນ ເປັນຕົ້ນ ແລກດ້ານນະໂຍບາຍປ້ອງກັນຊາດ, ໄດ້ຈັດຕັ້ງການພົບປະແລກປ່ຽນມິດຕະພາບຢູ່ບໍລິເວນຊາຍແດນລາວ-ຫວຽດນາມ ແລະ ກະນອກຈາກນັ້ນກະໄດ້ມີການແລກປ່ຽນບັນດານາຍທະຫານໜຸ່ມ, ແລກປ່ຽນຄະນະຜູ້ແທນຂັ້ນຕ່າງໆ, ໄດ້ມີການຮ່ວມມືໃນການກໍ່ສ້າງ ແລະ ບຳລຸງພະນັກງານລະຫວ່າງສອງກອງທັບເປັນຢ່າງດີ. ນອກຈາກນັ້ນກໍເນາະ ທາງຝ່າຍຫວຽດນາມກໍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ ບໍ່ວ່າຈະເປັນທາງດ້ານວັດຖຸ ແລະ ຈິດໃຈ ໃຫ້ແກ່ກອງທັບປະຊາຊົນລາວຕະຫຼອດມາ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການກໍ່ສ້າງ ແລະ ປັບປຸງກອງທັບປະຊາຊົນລາວໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ ແລະ ກ້າວເຮັດສຳເລັດໜ້າທີ່ທາງດ້ານການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ເປັນຢ່າງດີ. Em ở bên này Tây Trường Sơn, anh nhớ bên này Đông Trường Sơn, luôn gửi cho nhau câu hát ân tình, câu hát dân ca của Lào lung Lào sung Lào thơm, câu hát dân ca của quê mình. ສາຍພົວພັນ ແລະ ການຮ່ວມມືລະຫວ່າງຫວຽດນາມ-ລາວ ແມ່ນຢູ່ໃນທ່ວງທ່າພັດທະນາອັນຈົບງາມ, ນັບມື້ນັບເລິກເຊິ່ງ ແລະ ກວ້າງຂວາງ, ມີປະສິດທິຜົນໃນທຸກຂົງເຂດ, ພິເສດແມ່ນໃນຂົງເຂດວຽກງານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຶກສາ, ການກໍ່ສ້າງຊັບພະຍາກອນມະນຸດ, ການຮ່ວມມືດ້ານເສດຖະກິດສັງຄົມ, ວັດທະນະທຳ ແລະ ວຽກງານອື່ນໆອີກຈຳນວນໜຶ່ງ, ເຊິ່ງພາກລັດ ແລະ ປະຊາຊົນລາວ ຍາມໃດກໍຖືສຳຄັນໃຫ້ບຸລິມະສິດສູງສຸດ ແລະ ຈະພ້ອມກັນປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ເປັນມູນເຊື້ອລະຫວ່າງສອງປະເທດໃຫ້ນັບມື້ເກີດດອກອອກຜົນຍິ່ງໆຂຶ້ນ. ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ໃຫ້ການສຳພາດ ສະແດງຄວາມຮູ້ສຶກໃນໂອກາດວັນຊາດ ສສ ຫວຽດນາມ ວັນທີ 2 ກັນຍາ ປີ 1945 ຫາວັນທີ 2 ກັນຍາ ປີ 2025 ຄົບຮອບ 80 ປີ. ຕະຫຼອດໄລຍະທີ່ຜ່ານມາ, ລາວ ແລະ ຫວຽດນາມມີສາຍພົວພັນແບບພິເສດ, ການຮ່ວມມືຮອບດ້ານເນາະ. ຕະຫຼອດໄລຍະຜ່ານມາ, ການນຳພັກລັດຂອງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໄດ້ຮ່ວມສຸກຮ່ວມທຸກ, ຮ່ວມການຕໍ່ສູ້ຢູ່ໃນຄຸ້ມຄອງດຽວກັນເນາະ, ຊ່ວຍເຫຼືອກັນ, ຜັກເມັດເສັ້ນຮັກແບ່ງປັນກັນ, ກະຖືວ່າອັນນີ້ເປັນສາຍພົວພັນທີ່ບໍ່ມີປະເທດໃດຄືກັບສາຍພົວພັນລາວ-ຫວຽດນາມຢູ່ໃນໂລກ. ສະນັ້ນກະໃນໂອກາດວັນຄົບຮອບ ວັນຊາດຄົບຮອບ 80 ປີຂອງ ສສ ຫວຽດນາມນີ້, ຂ້າພະເຈົ້າກະເປັນຜູ້ໜຶ່ງທີ່ເປັນນັກສຶກສາ ອະດີດເຄີຍສຶກສາຮ່ຳຮຽນຢູ່ ສສ ຫວຽດນາມ, ກະສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ການນຳພັກລັດຂອງ ສສ ຫວຽດນາມ, ກໍຄືການນຳພັກລັດກະຊວງປ້ອງກັນປະເທດ ສສ ຫວຽດນາມ ທີ່ເຄີຍອົບຮົມບົ່ມສອນຂ້າພະເຈົ້າຕະຫຼອດໄລຍະຜ່ານມາ ທີ່ໄດ້ຊ່ວຍເຫຼືອເນາະ. ເວົ້າລວມກະຖືວ່າທັງສອງກອງທັບນີ້ກະມີການຮ່ວມມືອັນສະໜິດສະໜົມແບບພິເສດເນາະ ທາງດ້ານການສຶກສາ, ທາງດ້ານການທະຫານ, ທາງດ້ານການເມືອງ, ແລກປ່ຽນບົດຮຽນເຊິ່ງກັນແລະກັນຕະຫຼອດມາ. ໃນນາມຂ້າພະເຈົ້າເປັນຜູ້ໜຶ່ງທີ່ເກີດໃໝ່ໃຫຍ່ລຸນ ເປັນຜູ້ສືບທອດໃນພາລະກິດປ່ຽນແປງໃໝ່ຂອງພັກນີ້ ຂໍສະແດງຄວາມຮູ້ບຸນຄຸນ ແລະ ອວຍພອນໄຊມາຍັງການນຳພັກລັດທັງສອງຊາດ, ສອງພັກ, ສອງລັດ, ສອງກອງທັບ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຮ່ວມມືພົວພັນແບບພິເສດໃຫ້ຍືນຍົງໝັ້ນຄົງທະນົງແກ່ນ. Em ở bên này Tây Trường Sơn. Anh ở bên này Đông Trường Sơn, luôn gửi cho nhau câu hát ân tình, câu hát dân ca của Lào lùng, Lào sung, Lào thơm, câu hát dân ca của quê mình quan họ đến với nhau. Người ơi, người ơi, đừng về. Em ở bên Tây, anh ở bên Đông, hai đứa nghe chung tiếng gà gáy sớm. Đất nước Champa, đất nước Tiên Rồng, chung bước đi lên xây đắp mối tình. Tình Việt Lào anh em, tình Việt Lào anh em, mãi mãi không bao giờ phai. ສັງລວມແລ້ວ, ການຈັດພິທີປາຖະກະຖາສະເຫຼີມສະຫຼອງວັນຊາດຫວຽດນາມຄົບຮອບ 80 ປີໃນຄັ້ງນີ້ ເປັນການຢັ້ງຢືນໃຫ້ເຫັນເຖິງໝາກຜົນແຫ່ງການພົວພັນຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ທີ່ເປັນມູນເຊື້ອອັນດີງາມ ແລະ ທັງເປັນປັດໄຈສຳຄັນໃນການຕັດສິນໄຊຊະນະພາລະກິດປະຕິວັດຂອງສອງປະເທດ, ທັງເປັນມໍລະດົກອັນລ້ຳຄ່າທີ່ສຸດຂອງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ. ພວກເຮົາຈະເດັດດ່ຽວປົກປັກຮັກສາມໍລະດົກດັ່ງກ່າວນີ້ ຄືກັບແກ້ວຕາຂອງຕົນ. ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນເປັນມູນເຊື້ອລະຫວ່າງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ອ້າຍນ້ອງ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງຂຶ້ນເລື້ອຍໆ. Đất nước Tiên Rồng, chung bước đi lên xây đắp mối tình. Tình Việt Lào anh em, tình Việt Lào anh em, mãi mãi. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນພິທີສະເຫຼີມສະຫຼອງວັນຊາດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ແລະ ມາຮອດນີ້ເວລາຂອງທາງລາຍການຫວນຄືນມູນເຊື້ອກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ. Tình Việt Lào anh em, mãi